ໃນວັນທີ 9 ຕຸລາ 2025 ຢູ່ກອງກິລາກາຍະກຳ ກົມໂຄສະນາອົບຮົມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດພິທີມອບຮັບໜ້າທີ່ຫົວໜ້າກອງກິລາກາຍະກຳ ແລະ ພະແນກວັດທະນະທຳທີ່ຂຶ້ນກັບກົມໂຄສະນາອົບຮົມປ້ອງກັນຄວາມສະຫງົບ ໂດຍການເຂົ້າຮ່ວມຂອງພັນເອກ ປະລິນຍາເອກ ສົມພັນ ສີວົງໄຊ ຫົວໜ້າກົມໂຄສະນາອົບຮົມປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງບັນດາກອງ, ພະແນກພາຍໃນກົມເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ການຕົກລົງເຫັນດີເປັນເອກະພາບຂອງຄະນະພັກກົມໂຄສະນາອົບຮົມປ້ອງກັນຄວາມສະຫງົບ ກ່ຽວກັບການມອບຮັບໜ້າທີ່ລະຫວ່າງພັນໂທ ພອນທິບ ພັນທະວົງ ຫົວໜ້າກອງກິລາກາຍະກຳຜູ້ເກົ່າ ແລະ ພັນຕີ ວັນທະກອນ ສິງຫາລາດ ຫົວໜ້າກອງກິລາກາຍະກຳຜູ້ໃໝ່, ພັນໂທ ສາຄອນ ແກ້ວປະເສີດ ຫົວໜ້າພະແນກວັດທະນະທຳຜູ້ເກົ່າ ແລະ ພັນໂທ ສົມບູນ ໄຊສີ ຫົວໜ້າພະແນກວັດທະນະທຳຜູ້ໃໝ່. ພ້ອມດຽວກັນກໍໄດ້ເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ ໂດຍມີພັນເອກ ປະລິນຍາເອກ ສົມພັນ ສີວົງໄຊ ຫົວໜ້າກົມໂຄສະນາອົບຮົມປ້ອງກັນຄວາມສະຫງົບ ພ້ອມດ້ວຍຄະນະພັກ, ຄະນະບັນຊາ ແລະ ພະນັກງານຫຼັກແຫຼ່ງພາຍໃນກົມເຂົ້າຮ່ວມເປັນສັກຂີພະຍານ.